ໝົດທຸກຄົນເນາະ ນີ້ມາຢູ່ແຖວໜອງບຶກນີ້ເນາະ ໜອງບຶກຫາໜອງແຕ່ງນີ້ເນາະ ເສັ້ນທາງໂຕຕັດໃໝ່ນີ້ນະ ໂຕນີ້ເນາະ ເບີໄມ້ກຳລັງປົ່ງອອກເນາະ ລຽບຕາມທາງນີ້ ຄືວ່າຂີ່ລົດໄປກໍຮູ້ສຶກວ່າເຢັນເນາະ ເຢັນສະບາຍເນາະ. ແຕ່ວ່າຢູ່ບໍລິເວນນີ້ມັນຈະມີການກໍ່ສ້າງຂອງນັກລົງທຶນຈາກຕ່າງປະເທດເນາະ ເພິ່ນມາລົງທຶນເຮັດໂກດັງ ຫຼືວ່າສ້າງເຄື່ອງ ຂາຍເຄື່ອງເນາະ. ອັນຫຼາຍທີ່ສຸດເລີຍເນາະ ເສັ້ນທາງໂຕນີ້ເນາະ ເສັ້ນທາງຕັດໃໝ່ເຂດໜອງບຶກ ດົງນາໂຊກນີ້ເນາະ ເຫັນບໍ່ທຸກຄົນ? ຕົ້ນໄມ້ປູກຕາມລຽບແຄມອັນນ່າ ທາງນີ້ແມ່ນຕົ້ນໄມ້ດູ່ເນາະ. ບໍ່ຮະ ກຳລັງຂຶ້ນໂຄງສ້າງ ຈັກໜ້ອຍກໍຊິໄດ້ມຸງແລ້ວເນາະ. ແຕ່ວ່າການກໍ່ສ້າງນີ້ກໍໄວ ເພາະວ່າມີເງິນກໍໄວເນາະ ການເຮັດວຽກນັ້ນເປັນຍາກເນາະ ເພາະວ່າມີເງິນທຶນພໍເນາະ. ແຕ່ວ່າຕົ້ນໄມ້ບໍລິເວນນີ້ ບ່ອນນີ້ມັນກໍເຂົາຊິໄດ້ຕັດອອກເນາະ ເພາະວ່າກໍມີການປຸກສ້າງນີ້ເນາະ. ມັນບໍ່ຕັດມັນຊິເປັນລຽບໆແບບນັ້ນນະ. ຫຼັງຈາກເພິ່ນກໍ່ສ້າງນີ້ແລ້ວເນາະ ເພິ່ນກໍຊິເອົາຕົ້ນນ້ອຍໆມາປູກທົດແທນເນາະ ຈັກວ່າຊິໄດ້ຂຶ້ນໄດ້ບໍ່. ອັນນີ້ຈະເປັນສ້າງ ເນາະ ຕອນນີ້ກຳລັງເອົາຫຼັງຄາຂຶ້ນເນາະ. ເຮັດຍັງບໍ່ແລ້ວກໍມີເຄື່ອງມາລົງປະແລ້ວເນາະ. ອັນນີ້ກໍຊິເປັນຮ້ານຂາຍເຄື່ອງກໍ່ສ້າງນີ້ເນາະ. ມີການກໍ່ສ້າງໃຫ້ເກີດຂຶ້ນເນາະ. ເສັ້ນທາງຕົວນີ້ແບບວ່າເສັ້ນທາງຕັດໃໝ່ນີ້ເນາະ. ຊ່ວງນີ້ເບີໄມ້ປົ່ງມັນກໍຊິງາມເນາະ. ນີ້ເຫັນບໍ່? ຂາຍລົດແບບນີ້ນະເນາະ. ຈະໃຫ້ເບິ່ງເນາະ ກຳລັງຄົນງານເຂົ້າມາ ກຳລັງຕໍ່ເຕີມການມຸງຫຼັງຄາເນາະ ຈອດເຫຼັກໂຄງສ້າງເນາະ.